ຂົ້າ. ນ້ອງພິມເປັນຢູ່ບໍ່ໃສ່ເນາະ? ໃນທີ່ສຸດເຮົາກໍໄດ້ສັກເຂົ້າມື້ນີ້ທຸກຄົນ. ມື້ເຊົ້າກໍໄດ້ອັນນີ້ໄຖຄົນຂາດແລ້ວໆເນາະ, ພໍດີພາກັນສັກເຂົ້າມື້ນີ້ເລີຍນະ. ນີ້ພໍດີຊິແລ້ວຫັ້ນກະປະມານ 5-6 ໂມງພຸ້ນແຫຼະທຸກຄົນເອີຍເນາະ, ຊິຄຸມມື້ນີ້ໃຫ້ມັນແລ້ວ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າທີ່ຢູ່ພາຍໃນ ແລະ ຕ່າງປະເທດເນາະ ທີ່ເຂົ້າມາຮັບຊົມ. ກະສຳລັບຄລິບຕອນແລງມື້ນີ້ເນາະ, ຫຼັງຈາກໄດ້ໄຖນາ ຂາດນາແລ້ວໆ ທຸກຄົນເອີຍ, ກະຊິມາຕໍ່ອັບເດດ ມາເບິ່ງວິຖີຊີວິດຊົນນະບົດບ້ານນອກບ້ານນາອີກເທື່ອເນາະ. ກະຄືເຮົາຊິ ອັນນີ້ ສັກເຂົ້າທຸກຄົນເອີຍເນາະ. ປີນີ້ນີ້ກະຄືເຫັນແຫຼະພີ່ນ້ອງເອີຍ, ບໍ່ໄດ້ດຳນາດອກປີນີ້ນີ້. ສ່ວນຫຼາຍນີ້ ນານີ້ເຂົາ ອັນນີ້ ຈ້າງລົດພອດເນາະ, ເຂົາເຈົ້າມາໄຖມາດຸດ ແລ້ວກະເອົາລົດໄຖຄົນຂາດແລ້ວ ແລ້ວກະເຂົາ ອັນນີ້ໄດ້ສັກເຂົ້າ ແລ້ວກະບາງຄົນກະໄດ້ຢອດໄດ໋ເນາະ. ທາງບ້ານເຮົານີ້ມີແຕ່ເອົາສູດໃໝ່ໆ ຄືຊິບໍ່ໄດ້ດຳນະປີນີ້ນີ້ພີ່ນ້ອງເອີຍ, ບໍ່ໄດ້ດຳນາດອກປີນີ້ນີ້. ອັນນີ້ເດືອນ 7 ເດືອນ 8 ລະ ຝົນຟ້າອາກາດນີ້ຝົນກະບໍ່ຕົກ ແຫ້ງແລ້ງ ທາງ ສປປ ລາວເຮົານີ້. ນະພີ່ນ້ອງເນາະ ນີ້ ພີ່ອ້າຍກະເພິ່ນໄດ້ລົງມືກ່ອນລະເດ້. ຊິໃຫ້ຫຼານຊາຍເປັນມືກ້ອງກ່ອນ ມາເບິ່ງວິທີສັກເຂົ້າເນາະ. ອັນນີ້ບາງຄົນກະບໍ່ເຄີຍເຫັນ ບໍ່ເຄີຍຮູ້ເນາະ ວ່າສັກເຂົ້າແນວໃດແດ່ ສັກເຂົ້າໄຮ່ເນາະ, ກະຊິອັບເດດມາເບິ່ງຄລິບບ່າວຊີນີ້ເນາະ. ຖ້າຜູ້ໃດທີ່ມັກຄລິບໃດກະເມັ້ນບອກບ່າວຊີເນາະ, ກະສົນໃຈຄລິບໃດກະຢ່າລືມຝາກກົດໄລກົດແຊ ຝາກກົດຕິດຕາມແດ່ເດີພີ່ນ້ອງ ເພື່ອເປັນກຳລັງໃຈເນາະ. ສັກເຂົ້າພີ່ນ້ອງເອີຍ ມາຊ່ອຍເດີ ຜູ້ໃດເຫັນຄລິບນີ້ເນາະ ກະຝາກເປັນກຳລັງໃຈເດີພີ່ນ້ອງເອີຍ. ບ້ານນາເຮົານີ້ປີນີ້ແຫ້ງແລ້ງແລ້ວ. ບ່າວຊີກະຄິດວ່າບໍ່ທັນເດ້ມື້ນີ້ ຄິດວ່າບໍ່ທັນສັກ ອັນນີ້ ຄິດວ່າໄດ້ແຕ່ໄຖກັບຂາດເດ້ມື້ເຊົ້ານີ້. ກຽມອີກເຮົາບັດນີ້ ຜູ້ໃສ່ກໍໃສ່ ຜູ້ສັກກໍສັກ ສັກນີ້ມີແຕ່ສອງຄົນ ໃສ່ສອງຄົນເນາະ. ມື້ນີ້ບໍ່ມີເຮັດງານ ມື້ນີ້ນີ້ ມື້ເລີ່ມຕົ້ນໃໝ່. ນ້ອງພິມເປັນຢູ່ບໍ່ໃສ່ເນາະ? ຮະ? ໂອ້ຍ ຕາມມາດີເລີຍ. ໄປ ເອົາແຮງ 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 ບໍ່ຈັກມັນດິນອ່ອນດິນແຂງ. ມາສັກເຂົ້າຊ່ອຍເດີ ນີ້ ຄົນໃສ່ເຂົ້ານີ້ບໍ່ມີນີ້ ສັກສອງຄົນ. ລູກເອີຍ ມາໄວໆ ເຈົ້າຫັ້ນ. ໄດ້ຢູ່ບໍ່ເຄິ່ງໜຶ່ງເຮົາມື້ນີ້? ເມື່ອຍ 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 ພາສາຫວຽດເອີ້ນວ່າເມັດ ລາວເຮົາເອີ້ນວ່າເມື່ອຍ. ພາສາຂະເໝນ ບໍ່ຮູ້. ມາໃສ່ເຂົ້າຊ່ອຍເດີພີ່ນ້ອງເອີຍນີ້ ສັກອັນນີ້ບໍ່ທັນເຄິ່ງຊ້ຳ. ຮະ? ເອົາ ກໍດີໃຈຕົວະ. ເອົາ ດຽວບ່າວສີກະຊິອັບເດດອັນນີ້ເນາະ ເບິ່ງວິທີໃສ່ເຂົ້າແນວໃດ. ນີ້ ເຫັນບໍ່ທຸກຄົນ ແນວນີ້ ນີ້ເຫັນບໍ່ ເພິ່ນເທວ່າໄດ໋ນີ້ ເຮົາສັກໃຫ້ໄດ້ນີ້. ໂອ້ ອັນນີ້ຍັງບໍ່? ບໍ່ທັນໃສ່ບໍ່ນີ້? ຄຸມນີ້ ມາເບິ່ງຊາວສວນອັນນີ້ ເຂົ້າເນາະ ມາໃສ່ເຂົ້ານີ້ ຊາວໄຮ່ຊາວສວນ. ຜູ້ນັ້ນເນາະ ໄວກວ່າເນາະ ເອື້ອຍຂ້ອຍໄວເດ້. ມາໃສ່ເຂົ້າຊ່ອຍເດີພີ່ນ້ອງເອີຍ ຂໍໃຫ້ເທວະດານີ້ຝົນຕົກນະ ຕອນແລງນະ. ແນ່ນອນເລີຍ ຟ້າຮ້ອງຟ້າເຫຼື້ອມເລີຍບາດນີ້. ພັກຜ່ອນທຸກຄົນນະ. ນີ້ ແຈ້ງຢູ່ບໍ່? ເອົາ ຈັບກ້ອງມາ. ແຈ້ງຢູ່ບໍ່? ແດດ ແດດ ແດດ. ຂຶ້ນອັນນີ້ແຕ່ສັກເຂົ້າທຸກຄົນນະ ແຕ່ວ່າສັກບໍ່ທັນແລ້ວເນາະ ສອງຄົນ ບ່າວສີກັບພີ່ອ້າຍ ສີ່ຄົນນີ້ພໍດີແລ້ວມື້ນີ້. ຜູ້ໃສ່ເຂົ້າຫັ້ນສາມສີ່ຄົນພໍດີເນາະ ບາດເຮົາຕິສອງຄົນບໍ່ໄຫວ ເມື່ອຍ. ພວກນີ້ໃສ່ເຂົ້ານຳເຮົາເລື້ອຍໆເນາະ. ນີ້ມາເບິ່ງເນາະ ວິທີໃສ່ເຂົ້າ ສັກເຂົ້າ ຢູ່ບ້ານນອກບ້ານນາບ້ານເຮົາ. ໂອ້ 4 ໂມງເນາະ ໄວຂະໜາດ. ສັກໄດ້ເຄິ່ງໜຶ່ງແລ້ວທຸກຄົນເອີຍ. ນີ້ ມີຄົນມາອັນນີ້ ມາຊ່ອຍ ມີຄົນເຂົ້າມາເພີ່ມອີກ. ເຮົານີ້ຕິສອງຄົນຄືເກົ່ານີ້ ຂ້ອຍກັບພີ່ອ້າຍນີ້. ມີຄົນເຂົ້າມາເພີ່ມແລ້ວ ມາໃສ່ເຂົ້ານີ້. ຍັງອີກເບື້ອງໜ້າພຸ້ນເດ້ ບ່ອນນີ້ພໍປານກັນແທ້. ຍັງໜ້ອຍດຽວດອກ ພໍດີບໍ່ຮອດຊົ່ວໂມງກໍແລ້ວ ແລ້ວ ກຳລັງ 4 ໂມງນີ້. ໃນທີ່ສຸດເຮົາກໍໄດ້ສັກເຂົ້າມື້ນີ້ທຸກຄົນ. ມື້ເຊົ້າກໍໄດ້ອັນນີ້ໄຖຄົນຂາດແລ້ວໆເນາະ ພໍດີພາກັນສັກເຂົ້າມື້ນີ້ເລີຍນະ. ນີ້ພໍດີຊິແລ້ວຫັ້ນກະປະມານ 5-6 ໂມງພຸ້ນແຫຼະທຸກຄົນເອີຍເນາະ ຊິຄຸມມື້ນີ້ໃຫ້ມັນແລ້ວ. ນີ້ ມີຄົນມາເພີ່ມແລ້ວບາດນີ້ ໃກ້ຊິແລ້ວແລ້ວທຸກຄົນເອີຍ. ຊົ່ວໂມງເວລາກໍ 5 ໂມງແລ້ວເດ້ນີ້. ອັນນັ້ນອ້າຍນວດໄດ້ມາຊ່ອຍນີ້ ໄປໄດ້ຍັງແຖວສຸດທ້າຍ. ໃກ້ຊິແລ້ວແລ້ວທຸກຄົນເອີຍ. ບ່າວຊີກໍບໍ່ຄິດວ່າ ອັນນີ້ເຮົາຊິສັກເຂົ້າມື້ນີ້ເດ້. ຄັນບໍ່ມີອ້າຍນ້ອງມາຊ່ອຍ ບໍ່ແລ້ວງ່າຍດອກເນາະ. ເດ້ ອ້າຍນວດນີ້ ສາມັກຄີຄືພະລັງ. ແມ່ນ. ເຮັດຫຍັງຄັນຮ່ວມກັນເຮັດ ມັນແລ້ວໄວ. ຄັນໂດດດ່ຽວປ່ຽວພ້ອຍລະ ເຮັດຫຍັງມັນກໍຍາກ. ແມ່ນໆ ປີນີ້ນີ້ ອັນນີ້ປ່ຽນອາຊີບແລ້ວ ໄປຕາມລະດູການ. ປີນີ້ນີ້ສັກເຂົ້າແລ້ວ ປີນີ້ນີ້ ແຕ່ລະທົ່ງໄຮ່ທົ່ງນານີ້ບໍ່ໄດ້ດຳດອກປີນີ້ນີ້ ປ່ຽນ ດຳເນາະ ບໍ່ໄດ້ກໍສັກເອົາ. ແມ່ນ ລອງເບິ່ງສູດນີ້ ປີນີ້ນີ້. ຄັນບໍ່ໄດ້ກໍເກີດໄປຫາເງິນຊື້ເຂົ້າ. ແມ່ນ ແນ່ນອນແຫຼະ ຊີວິດເຮົານີ້ ບໍ່ມີເຂົ້າກິນນີ້ຢູ່ບໍ່ລອດລະ. ຄັນບໍ່ຕາຍປີນີ້ ຕາຍປີໜ້າ ຕາຍປີໃດ ຄັນເຂົາບໍ່ເກີດປີນີ້. ເອີ ລຸງຕູ້ໄວເດີ. ອ້າຍ ປະໂຕຂະໜາດເນາະ ເສື້ອກໍບໍ່ໃສ່ເດ້ນີ້. ເອົາ ໃກ້ຊິແລ້ວແລ້ວລະພີ່ນ້ອງເອີຍ ຝາກເປັນກຳລັງຈິດກຳລັງໃຈນະ ໃຫ້ທີມງານອ້າຍນ້ອງ ຊາວໄຮ່ຊາວສວນເຮົານີ້. ວ້າວ ໃນທີ່ສຸດກໍສຳເລັດພີ່ນ້ອງເອີຍ ນີ້ ສຳເລັດມື້ນີ້ເນາະ ນີ້ ຫຼັງຈາກເຮົາໄດ້ສັກເຂົ້າແລ້ວ ແລ້ວກະໄດ້ໃສ່ແລ້ວໆເນາະ ກະຊິເອົາຊຸດນີ້ນີ້ແຫຼະ ອັນນີ້ ເພື່ອບໍ່ໃຫ້ໂຕໄກ່ເນາະມາລັກກິນນີ້ ບໍ່ໄຫວແລ້ວນີ້.